ເນາະ. ນີ້ແຫຼະພີ່ນ້ອງເນາະ ກະຈຸດປະສົງທີ່ທາງພໍ່ນ້ອງເປວຢາກໃຫ້ທາງລາວມາເຮັດວຽກນຳພໍ່ຊ່າງ ກະຄືແບບນີ້ແຫຼະພີ່ນ້ອງເອີຍ. ຢາກໃຫ້ມີອາຊີບຫຼັກເນາະ. ເບັ່ງຢູ່ບໍ່? ນ້ອງປັອບເອົາໃຫ້ທາງພໍ່ຊ່າງ ເອົາໄປໃຫ້. ຂອບໃຈເດີ. ກະດູກ ມັນເປັນນ້ຳກະດູກ. ພໍ່ປູ່ວ່າ ສະບາຍດີພໍ່ປູ່. ເນາະ. ໂດຍ ເອົາ ອັນວ່າຫຍັງເກາະ ຂີ້ເຫຍື້ອມັນຕັນໃນຮູມັນ. ເອົາເນາະ ທາງບ່າວຕະໂລະ ອັນນີ້ແຫຼະພີ່ນ້ອງເນາະ ກະຈຸດປະສົງທີ່ທາງພໍ່ນ້ອງເປວຢາກໃຫ້ທາງລາວມາເຮັດວຽກນຳພໍ່ຊ່າງ ກະຄືແບບນີ້ແຫຼະພີ່ນ້ອງເອີຍ. ຢາກໃຫ້ມີອາຊີບຫຼັກເນາະ ພໍໄດ້ມີຕິດວິຊາໃນຕົວ ກະເພື່ອຈຳເປັນໃນຄອບຄົວ ຫຼືວ່າໄປເຮັດວຽກເຮັດງານພີ່ນ້ອງເນາະ. ມື້ນີ້ກະນີ້ແຫຼະພີ່ນ້ອງ ເປັນນີ້ແຫຼະບາດນີ້ເນາະ. ມາແຕ່ກ່ອນນີ້ ໂອ້ຍ ກົບໄມ້ກົບຕອກ ຮອດບໍ່ກ້າຮອດບາຍກົບພີ່ນ້ອງເນາະ. ມື້ນີ້ເດີຈັບແປະໃສ່ແຕກຈາກຍາກພີ່ນ້ອງເນາະ. ໂອ້ຍ ເອົາ ນີ້ແຫຼະຄົນເຮົາເນາະ ກໍຂຶ້ນຢູ່ກັບການຝຶກຝົນວິໄນພີ່ນ້ອງເນາະ. ໂອ້ ໂອ້ ສາມາດໄປນຳທີມງານໃຫຍ່ໄດ້ເດ້ນີ້ພີ່ນ້ອງເນາະ. ຢູ່ກັບການຮຽນຮູ້ເບິດຫັ້ນແຫຼະພີ່ນ້ອງເນາະ. ຢູ່ກັບການຄວາມຂະຫຍັນ ຢູ່ທີ່ກັບເຮົາເອົາໃຈໃສ່ເນາະ. ເອົາ ຖືວ່າເປັນຄວາມທີ່ບ່າວຊຽງນັ້ນໄດ້ຄຸຍແຕ່ແຈ້ງຄລິບຕັ້ງແຕ່ກ່ອນຊິມາເລີ່ມຫັ້ນແຫຼະພີ່ນ້ອງ. ກໍຄືຢາກໃຫ້ທາງບ່າວຕະໂລະນະມີຄວາມຮູ້ ແລ້ວກໍມີອາຊີບເນາະ ໄປນຳຊ່າງ ພໍໄດ້ມີຢູ່ມີກິນໃນຄອບຄົວ. ມື້ນີ້ເຮົາກໍໄດ້ເຫັນທາງບ່າວຕະໂລະນີ້ກໍຖືວ່າມີຄວາມຕັ້ງມົກຕັ້ງໃຈ ອັນນ່າ ຫາຢູ່ຫາກິນເນາະ ຄັນຊິເວົ້າກັນພີ່ນ້ອງເອີຍ. ເອົາດີໆເນາະພີ່ນ້ອງເນາະ. ບາດນີ້ເນາະ ມາເບິ່ງອີກມຸມໜຶ່ງພີ່ນ້ອງເອີຍ ມຸມທິດຕາເວັນອອກເນາະ. ຖືວ່າ ປາດ ເບິ່ງພີ່ນ້ອງເອີຍ ໃຫຍ່ເອິມເທິມເລີຍ ທັງໃຫຍ່ທັງສູງ ຄັນຊິເວົ້າກັນເນາະ. ເອົາ ກະອັນແຫຼະພີ່ນ້ອງເນາະ ຕາມນັ້ນແຫຼະ ເພາະວ່າມື້ວານນີ້ກະທາງຊ່າງເຮົາກໍໄດ້ ອັນນ່າ ເບີກເງິນເນາະພີ່ນ້ອງເນາະ ເບີກເງິນໄປແລ້ວ 10 ລ້ານກີບ ກໍຍັງເຫຼືອຢູ່ 16 ລ້ານບາດນີ້ເນາະ ສຳລັບທາງຄ່າຊ່າງ ຄ່າຈ້າງຊຸດເທິງເຮືອນໃຫຍ່ເນາະພີ່ນ້ອງເນາະ. ໂອ້ ບາດນີ້ສຽງກົບ ສຽງກົບຫຼັງເດີພີ່ນ້ອງເດີເນາະ ສະຫຼັ້ນຫວັ່ນໄຫວຢູ່ບາດນີ້ພີ່ນ້ອງເນາະ. ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ. ມາມື້ນີ້ແດ່ກໍແບບສຽງສະຫຼັ້ນຫວັ່ນໄຫວແດ່ຈັກໜ້ອຍພີ່ນ້ອງເນາະ. ທັງເທິງທັງລຸ່ມເນາະ ສຽງກົບ. ເອົາ ດຽວເອົານ້ຳນີ້ໄປໃຫ້ທາງຊ່າງກ່ອນພີ່ນ້ອງເອີຍ. ມາອັບເດດເບິ່ງນຳກັນຍາມເຊົ້າ. ແລ້ວຕະຫຼອດ. ເອົາໄມ້ທີ່ແຕກ. ໂອ້ ໄດ້ແລ້ວດຽວນີ້ເນາະ ແບບວ່າຈັບບາຍນີ້ຄ່ອງແຄ້ວແລ້ວເນາະ. ນັ້ນເດ້ພີ່ນ້ອງເອີຍເນາະ ໄດ້ແລ້ວບາດນີ້ເນາະ. ເອົານ້ຳນີ້ ເອົາ ກິນຕອນເຢັນໆນີ້ລະເດີ. ກິນໂລດ ຢ່າມັນຊິຈຸດໃຫ້ທາງ ດີໆເນາະ. ໂອ້ຍ ມີຄວາມຝຶກຝົນ ມີວິໄນ ແລ້ວກໍຄວາມຂະຫຍັນ ຢ້ຽມເລີຍ ໄດ້ແລ້ວພີ່ນ້ອງເອີຍ ສາມາດກົບແລ້ວກໍບອກ ເປັນແນວທາງໃຫ້ເລີຍ ສາມາດຝຶກຝົນຮຽນຮູ້ໄປເລື້ອຍໆ. ເນາະ ຖືວ່າລາວເອົາໃຈໃສ່ເດ້ພີ່ນ້ອງເນາະ. ຄົນບອກ ແລ້ວກໍຄົນທີ່ໃຫ້ຄຳແນະນຳ ຫຼືວ່າຢາກໃຫ້ມາ ລາວມີປະສົບການນີ້ກໍເຫັນກໍພູມໃຈແຫຼະພີ່ນ້ອງເອີຍເນາະ. ດີໆ ພີ່ນ້ອງເນາະ. ແຕ່ຕາລາງໃຕ້ທຸນກັບໂຄງໜ້າກັນຈັກໜ້ອຍ. ເອົາ ເອີ ພີ່ນ້ອງ ຂຶ້ນໄປເບິ່ງເທິງກ່ອນບາດນີ້. ອຶບ ອຶບ ເອົາ ໂອ້ຍເນາະ ເອົາ ສະບາຍດີພໍ່ເດີ. ໂດຍ ໂອ້ ສຽງເນາະ ສຽງກົບຜະລຶກອີ່ຫຼໍ. ຫຍັງເກາະ? ເຈັບແຂນ ບໍ່ໄດ້ຍິນຈັກເວົ້າຫຍັງ. ດຽວເວົ້າໃໝ່ ສຽງດັງໂພດ ສຽງດັງໂພດ ພີ່ນ້ອງ ຈັກເວົ້າຫຍັງ. ໃຫ້ລາວເວົ້າອັນນີ້ຫາ ປິດກ່ອນແປັບໜຶ່ງ ບໍ່ ໃຫ້ອ້າຍລາວຢຸດກົບກ່ອນແປັບໜຶ່ງ. ອ້າຍ ຢຸດກ່ອນແປັບໜຶ່ງ ເອົາແປັບໜຶ່ງອ້າຍ. ອັນແນວໃດເກາະ? ເຈັບແຂນວ່າຂ້ອຍ ພໍ່ຊ່າງເຈັບແຂນ. ອ້າວ ເຈັບມື້ວານນີ້ບໍ່ ຄືມື້ນີ້ນະ? ບໍ່ ແຕ່ມື້ປະກອບທາງຄື ແຕ່ວ່າມັນບໍ່ແຮງ. ຂໍ້ແຂນຫຍັງບໍ່? ເອົ້າ ຕອກບໍ່ໄດ້ ຕອກຄຳຕີງ ມັນຕົວນີ້ຕີງນຳແລ້ວ ໂອ້ຍ. ເອົ້າເນາະ ຄືໄປຈັບນີ້ຄື ເອັນພິກບໍ່ຈັກອັນນີ້ເນາະ. ບໍ່ແມ່ນ ຂໍ້ບໍ່? ກະດູກຂໍ້ບໍ່? ເຈັບຂຶ້ນໄປຂຶ້ນໄປເລີຍເນາະ ບໍ່ໄຂ້ບໍ່ອັນນັ້ນ ບໍ່ໄຂ້ກໍບໍ່ໄດ້. ເບັງຢູ່ບໍ່? ເອົານ້ອງປັອບມາໃຫ້ທາງພໍ່ຊ່າງ ເອົາໄປໃຫ້. ຂອບໃຈເດີ. ກະດູກ ມັນເປັນນຳກະດູກ. ພໍ່ຊ່າງ ເບັງແທ້ນີ້ເນາະ. ຢູ່ນີ້ເດີ. ຕະກີ້ມັນເບັງຢູ່ບໍ່? ເບິ່ງນີ້ກໍຄືກັນ ບໍ່ຄືເນາະ ບໍ່ຄືເນາະ. ບໍ່ ບໍ່ຄື ອັນຕົວນີ້ແຫຼະຄືເບັງ ມັນຢາກບວມໆເດ້. ແຕ່ຖ້າວ່າຂ້າງໃນມັນຊ້ຳແຫຼະ ມັນບວມ. ກະດູກ ອີຫຍັງ ກະດູກອ່ອນຫັ້ນເນາະ ກະດູກອ່ອນມັນນະ. ບໍ່ແມ່ນກະດູກ ກໍກ່ຽວກັບເອັນຫັ້ນແຫຼະ. ເພາະວ່າເອັນມັນຊ້ຳແລ້ວ ມັນຊິທຳໃຫ້ບວມແລ້ວມັນເຈັບ. ນັ້ນແຫຼະ. ມີແຕ່ເອົາຫຍັງມາທາແລ້ວ ມີບໍ່ຢາໝ່ອງອີຫຍັງມາທາ? ຢາໝ່ອງຂ້ອຍທາກາງຄືນ ກໍທາຄູ່ມື້. ຢາໝ່ອງ ແລ້ວກໍກິນຢາແກ້ປວດນຳກໍເຊົາຢູ່ ມັນກໍບໍ່ໄດ້ ແຕ່ວ່າຖ້າປ່ອຍໄວ້ນານແຫຼະ ມັນຊິເປັນໜັກໄດ໋. ແມ່ນ ພວກປະເພດນີ້ນະ. ແຕ່ກ່ອນນີ້ເຮົາເຂົ້ານີ້ ຄິດວ່າເຈັບໜ້ອຍທຳມະດາ ເອົາໄປເອົາມາໂລດ ບໍ່ ແທບຍ່າງບໍ່ໄດ້ເລີຍ. ຮັກສານີ້ເກືອບໄປເບິດແຫຼະ ກິນໄປໄທຍັງ ໂອ້ຍ ນ້າບ່າວຂ້ອຍນີ້ ເພິ່ນຍ່າງບໍ່ໄດ້ ແບບມັນເປັນຈັ່ງຊີ້ແລ້ວແບບຮອດເລີຍເດ້. ມີແຕ່ຄັນວ່ານັ້ນກໍໄປກວດເບິ່ງ. ແມ່ນ. ໄປກວດໄປຫາຢາກິນຢາເບິ່ງຫັ້ນແຫຼະ. ໂອ້ຍເນາະ ເຈັບແລ້ວພີ່ນ້ອງເອີຍ. ນີ້ເຈັບແລ້ວມັນເຮັດຫຍັງບໍ່ໄດ້. ເບີກເງິນມື້ວານນີ້ບັດຊ່ຳບໍ່ໄດ້ນັ້ນໃສ່ຕົວເອງເດ້ອັນນີ້ເນາະ. ແມ່ນ ຊ່ຳດູແລເງິນຕົວເອງ ແຕ່ມື້ເນາະ ມື້ ດົນແລ້ວ. ຕັ້ງແຕ່ມື້ປະກອບຫັ້ນ ພໍ່ຊ່າງເພິ່ນບອກ ແຕ່ວ່າມື້ນີ້ໜັກກວ່າ ເພາະມັນບວກກັບໄລຍະເຮົາບັດເຮັດວຽກຕະຫຼອດແດ່ຫັ້ນແຫຼະ. ມັນກໍເລີຍສະສົມ. ໂດຍ ມັນກໍເຈັບ ຈາກຈັກໜ້ອຍນີ້ ບໍ່ແລງນີ້ຕີງຮອດບໍ່ໄດ້ພຸ້ນແຫຼະນີ້ ມັນກິນຢາແກ້ປວດນຳກໍໄດ້. ຂ້ອຍໄດ້ຢ້ານວ່າ ທາງບໍ່ຕູນບອກວ່າ ບໍ່ແມ່ນຖືກຄອງບໍ່? ໂອ້ໂຫ ຖືກຄອງກໍຖືກຄອງເຮັດວຽກນີ້ແຫຼະ ຖືກແນ່ນອນຢູ່ແລ້ວນີ້ນະ. ຄອງມັນແບບວ່າ ບໍ່ແມ່ນວ່າເອົາດອກ ຖືກຄອງມັນເປັນແບບນີ້ ຖືກນີ້ແຫຼະນີ້ ຖືກພວກເຮັດເຮືອນນີ້ແຫຼະ ຖືກຄອງອັນນີ້ແຫຼະ. ມັນກໍຕ່າງ ມັນຖືກຕົວນັ້ນມັນກໍແນວໜຶ່ງໂລດ ຄົນລະຢ່າງກັນເນາະ. ແມ່ນ ໂອ້ຍ ບໍ່ສົງໄສດອກຕົວນັ້ນ. ເປັນນຳເຮົາເຮັດວຽກຫັ້ນແຫຼະ ມີແຕ່ກັນ ແມ່ນ ເຮົາກິນຢາ ຫຼືວ່າໄປກວດເບິ່ງຫັ້ນແຫຼະ ທານທາຢາມັນກໍເຊົາແລ້ວ. ຄັນວ່າມັນບໍ່ເປັນໜັກ ຄັນວ່າເປັນໜັກແລ້ວມັນຢາກຮັກສາຍາກ ຄືຫົວເຂົ່າເຮົານີ້ ພໍຮັກສາມານີ້ ເພື່ອຊິເຊົາໄດ້ນີ້ ກິນຢານີ້ ປິ່ນປົວນີ້ຫຼາຍ. ແມ່ນ ນະ ບັດຊິເຊົາກໍເຊົາງ່າຍ ໆ. ໂດຍ ຢູ່ບ້ານຂ້ອຍຫັ້ນຫຼາຍເດ້ ຄົນເປັນແບບນີ້ຫັ້ນ. ກ່ຽວກັບປະດົງຂໍ້ບໍ່ ເຂົາເຈົ້າຮ້ອງ? ບໍ່ຮູ້ຄືກັນ ທາງນ້າບ່າວຂ້ອຍໄດ້ບໍ່ປະມານ 3 ເດືອນຫັ້ນ ຍ່າງບໍ່ໄດ້ເລີຍ. ແບບມັນເຈັບແຮງ ແລ້ວກໍຫົດເດ້ ເຮັດໃຫ້ຍ່າງບໍ່ໄດ້. ມັນຕຶງ ຄັນຊິເວົ້າກັນ ແລ້ວທາງເພິ່ນຫັ້ນຊື້ຢາ ຢາແບບເພິ່ນສັ່ງເອົາ ແລ້ວກໍເຊົາເດ້ ຫຼາຍຄົນເຊົາຍ້ອນຢູ່. ນີ້ແຫຼະ ແງະລວງຢູ່ ແປ້ນຂ້ອຍເດ້. ເອົາ ມາເບິ່ງທາງວຽກງານ ເອົາ ໜ້າງານ ໄມ້ແປ້ນຂ້ອຍເດ້ ຕະໂລະ ຕິດແລ້ວເນາະ ປະຕູ ຕັ້ງຮຽບຮ້ອຍ ທາງອອກທາງເຂົ້າ ບໍ່ລອງບໍ່ຮອດ 180 ເຊັນ. ຕົວໃຫຍ່ຫັ້ນແນວໃດກໍເອົາໄວ້ທາງນອກເນາະ ເປັນອອກນອກບໍ່? ເປີດຂ້າງນອກບິດຢູ່ບໍ່ພໍ່? ບິດ ບິດ ເອົາອອກຂ້າງນອກດີກວ່າ. ມັນໃບໜ້າ 70 ເນາະ. ໂດຍ ແມ່ນ 70 ໜ້າ 70 ຄວາມສູງກໍເອົາສ່ຳກັນນີ້ແຫຼະ. ໂດຍ ໂດຍ ເອົາສ່ຳກັນກັບຕົວນີ້ແຫຼະ ທາງເຂົ້ານີ້ແຫຼະ. ນີ້ກໍກວ້າງ ໄດ້ເປີດອອກຂ້າງນອກແລ້ວ ປະຕູໃຫຍ່ເປີດອອກນອກດີກວ່າເນາະ ເປີດເຂົ້າໃນມັນຄືວ່າເຂົ້າເຮືອນເຂົ້າຊານໂພດ ເປີດອອກນອກນຳແດ່ລະ. ເອົາເນາະ ກຳລັງເຂັ້ມຂຸ້ນ ກຳລັງດຸເດືອດພີ່ນ້ອງເອີຍ ບ້ານນ້ອງປັອບ. ໂດຍ ອີກບໍ່ດົນບໍ່ນານເນາະ. ໂດຍ ໄດ້ລະ ອັນນີ້ກໍຕັ້ງ ນີ້ລະກຳລັງປະກອບ ຍັງຄົບຢູ່ ປັອບ ພໍ່ປູ່ວ່າ ສະບາຍດີ ພໍ່ປູ່. ພໍ່ປູ່ ພໍ່ປູ່ ເອົາໄປມາເປັນປູ່ນີ້ເນາະ ເຮັດໄດ້ນີ້ເນາະ. ໂອ້ຍ ແຕ່ກ່ອນນັ້ນ ອັນລູກຊາຍນະເຮັດວຽກຢູ່ກັບກັນກັບເຈົ້າຊັ້ນບໍ່? ໂດຍ ຢູ່ໃສຫັ້ນນະ? ຢູ່ຫວຽດຫັ້ນແຫຼະ ຢູ່ບ້ານດົງນີ້. ເຮັດງານຢູ່ບ້ານດົງນີ້ບໍ່? ໂດຍ ງານອັນຮ້ານນັ້ນເຈົ້າເຮັດແຕ່ເກົ່ານີ້ບໍ່? ໂດຍ ແຕ່ກີ້ລູກເພິ່ນກະຢູ່ຮ້ານຫັ້ນຄືກັນ ລູກເພິ່ນຢູ່ດົນກວ່າຂ້ອຍອີກ. ອໍ ອາຍຸເທົ່າກັນບໍ່ພໍ່? 22 ຜູ້ນັ້ນ 22 ຜູ້ນີ້ 21 ແລ້ວ 21 ປີ ກໍພໍດີເດ້ ຜູ້ຊາຍກໍຊິເນາະ. ຄັກຄັກ ແລ້ວເພິ່ນບອກວ່າເປັນລູກເພິ່ນເດ້ ກໍເລີຍເອີ້ນພໍ່ປູ່ກ່ອນ ເພື່ອມື້ໜ້າເນາະ. ເອົາ ບໍ່ມີຫຍັງແນ່ນອນໃດ ກໍໄດ້ຄົນເຮົາຢູ່ຕ່າງປະເທດເມືອງໄກກໍຍັງມາພົບມາເຈີກັນ ກໍຍັງເປັນຜົວເມຍກັນໄດ້ເນາະ. ແມ່ນ ເປັນສ້າງຄອບຄົວໄດ້ ອັນນີ້ກໍບໍ່ແນ່ເດ້ພີ່ນ້ອງ ຫຼັງຈາກແຊວແລ້ວກໍກາຍເປັນດີໆ ກໍເປັນໄປໄດ້ເນາະ. ໂດຍ ແຕ່ວ່າຕອນນີ້ອັນລາວເຮັດງານຢູ່ສະຫວັນພຸ້ນເນາະ. ໂດຍ ອໍ ແຕ່ກ່ອນນີ້ເຄີຍເຮັດວຽກງານນຳກັນເນາະ. ໂດຍ ຄັນວ່າຜູ້ຊາຍກັບພະແນກກ່ຽວກັບສົ່ງເຄື່ອງສົ່ງຂອງນະນີ້ບໍ່? ແມ່ນບໍ່? ແມ່ນ ໂດຍ ໄປສົ່ງຕາມໝູ່ບ້ານບໍ່? ເພາະວ່າຕອນຫັ້ນນະ ທາງໂຕອ້າຍຫັ້ນບໍ່ຫາກໍເຂົ້າມາຖ່າຍຄລິບ ແລ້ວນ້ອງຫັ້ນແບບໂທລະສັບນ້ອງຫັ້ນເບິ່ງຢູທູບບໍ່ໄດ້ ນ້ອງບອກວ່າ ພອນ ພອນ ເບິ່ງຄລິບຂ້ອຍແດ່ເດີ. ແລ້ວເພິ່ນກໍເລີຍຮູ້ ເພິ່ນກໍເລີຍບອກພໍ່ເພິ່ນວ່າ ອ້າວ ຄົນທີ່ໂຕເຈົ້າໄປເຮັດເຮືອນໃຫ້ຫັ້ນນະ ເປັນຄົນເຮັດວຽກຢູ່ບ້ານດົງ ແລ້ວກໍພໍ່ເພິ່ນກໍບອກຂ້ອຍ. ອໍ ຂ້ອຍບໍ່ຮູ້ຄືກັນວ່າເປັນລູກເພິ່ນ. ກໍເລີຍຮູ້ຈັກກັນແລ້ວບາດນີ້. ໂດຍ ກໍເລີຍຫຍອກພໍ່ເພິ່ນເລີຍ. ເອົາເນາະ ຢ່າເອົາຄ່າດອງແພງເດ້ເນາະພໍ່ເນາະ ຢ່າເອົາຄ່າດອງແພງເດ້ວ່າ ຕໍ່ໄດ້ລູກໃພ້ນີ້ມາເຮັດເຮືອນໃຫ້ເດ້ເນາະ. ແພງກໍຫຼຸດແລ້ວນີ້ ພໍ່ປູ່ກໍມາເຮັດເຮືອນໃຫ້ແລ້ວເວາະ ສ້າງໃຫ້ຢູ່ນີ້ ຂໍໄດ້ບໍ່ເນາະ ບໍ່ເອົາຄ່າດອງອີກ ເຮັດເຮືອນໃຫ້ແລ້ວ. ອັນນ່າ ໃຊ່ພໍ່ ເດີ ອໍ ປິດເລີຍບໍ່? ປິດເລີຍດີກວ່າພໍ່ ປິດເລີຍບໍ່? ປິດເລີຍດີກວ່າ. ປິດບໍ່ນ້ອງປັອບ ຫຼືວ່າບໍ່ປິດ? ປິດ. ມັນຕ້ອງເປັນສ່ວນໂຕເນາະ. ໂດຍ ເປັນສ່ວນໂຕນຳລະ ບາງເທື່ອຄັນແບບປິດນີ້ແຫຼະດີສຸດ. ໂດຍ ປິດຕົວນີ້ໄດ້ ຕົວນີ້ ເອົາ ໃສ່ຕົວນີ້ ຖືວ່າກໍປິດເນາະ ປິດຂ້າງໝົດເລີຍ ເພື່ອເປັນສ່ວນໂຕ. ໂດຍ ບາງເທື່ອແບບຍັງບໍ່ຮູ້ ບໍ່ຮູ້ເລີຍເນາະ ບາງເທື່ອປີນຂຶ້ນໄປຊ່ອງໄປແຊກຫຍັງກໍຫ້ວຍ ຢ້ານເດັກນ້ອຍແດ່ເນາະ ເພາະວ່າເບື້ອງໜຶ່ງຫັ້ນ ບາງເທື່ອກໍແມ່ເປັນຄົນນອນເດ້. ໂອ້ ຄົນມັນຂີ້ລືນະ ບໍ່ມີຫຍັງແນ່ນອນເດ້ເນາະ ຂະໜາດຜ້າໄມ້ກໍຍັງເຈາະ. ບາງເທື່ອແມ່ກັບນ້ອງນອນຢູ່ພຸ້ນ ລະບາງເທື່ອເຂົາບໍ່ອັດປະຕູເດ້ ຄັນເຮົາແບບ ເຮົາກໍໄປໝົດເດ້ ຄັນເຂົາເຈົ້າບໍ່ອັດປະຕູ ເຮົາກໍຢ້ານນຳແມ່. ເອົາ ດີແລ້ວເນາະ ດຽວໃຫ້ຊ່າງເພິ່ນປິດ ແຕ່ວ່າທາງເທິງພຸ້ນ ທາງນອກພຸ້ນນະ ປ່ອຍເລີຍບາດນີ້ນະ ບໍ່ຫຍັງດອກ ປິດແຕ່ກັ້ນຫ້ອງນີ້ໄດ້ລະ. ໂດຍ ໃຊ້ໄມ້ພາສາລານະ ປິດກັ້ນໄວ້. ໂດຍ ຕົວນີ້ເດ້ບໍ່ເສຍງ ໂອ້ ມັນປິດຢູ່ແລ້ວອັນນັ້ນນະ. ອໍ ໂດຍ ປິດຢູ່ແລ້ວອັນນັ້ນ ທວນ ເພິ່ນຮ້ອງທວນປິດຢູ່ແລ້ວ. ໂດຍ ໂອ້ ເນາະ ພະລັງນີ້ມາເພີ່ມຫຼາຍເດ້ເນາະ. ໂດຍ ສະບາຍດີເດີ. ພໍ່ຊ່າງເພິ່ນຍັງບໍ່ໄດ້ກິນເລີຍ. ບໍ່ ເອົາສະປອນເຊີກໍໄດ້ ເອົາໃຫ້ເພິ່ນກິນໂລດ ເສີບເລີຍກໍໄດ້ ເອົາ M100 ເອົາໄວ້ກ່ອນກໍໄດ້ ເອົາ ພໍ່ຊ່າງ ເອົາ ເຕີມພະລັງກ່ອນ. ໂດຍ ເອົານວດໄປໃນນີ້ແຫຼະ ເຈັບຂໍ້ມື ເພິ່ນເຈັບມື ເຈັບຕົວນີ້ ໂອ້ຍ ເຈັບເສັ້ນ ພໍ່ຊ່າງ ພໍ່ປູ່. ເອົາ ເອີ້ນພໍ່ປູ່ແດ່ ເອົາໃຫ້ພໍ່ປູ່ແດ່ຮະ. ໂອ້ຍເນາະ ພໍ່ປູ່ ແມ່ນພໍ່ເຖົ້າບໍ່? ພໍ່ເຖົ້ານະຕ້ອງຜູ້ຊາຍ. ພໍ່ຊ່າງ ກິນກ່ອນ. ເອົາ ອັນນີ້ກໍພໍ່ຕູ້ໝົດເລີຍ. ພໍ່ຕູ້ພໍ່ຊ່າງແລ້ວ ເອົາໄປມານີ້ ລູກຊາຍຮູ້ຈັກການເຮັດງານນຳກັນ ຮຽບຮ້ອຍບາດນີ້. ເອີ້ນພໍ່ປູ່ໄວ້ແລ້ວວະ ເອີ້ນໄວ້ ເອີ້ນພໍ່ປູ່ໄວ້ແລ້ວ. ແຕ່ວ່າເຄີຍນັ້ນກັນຢູ່ຈັກ ຄ່າດອງນີ້ ເຈັກກັນຢູ່ຈັກ ຢູ່ ມີ ແຕ່ວ່າຮູ້ຈັກກັນ ກໍເລີຍເອີ້ນພໍ່ປູ່ກ່ອນເພື່ອອະນາຄົດ. ມັນມີກ່ອນໜ້ານີ້ ບໍ່ໄດ້ເລີຍບໍ່? ແມ່ໄດ້ເນາະ ຈາກອະດີດອັນນ່າ ພໍ່ປູ່ມາເຮັດເຮືອນໃຫ້ເນາະ ໄປມາເລີຍໄດ້ເປັນພໍ່ປູ່ ລາວກໍເປັນໄປໄດ້ເດ້. ພໍດີເດ້ລູກຊາຍ ໄປຊິຮູ້ລາວແຮ່ງຕິດຕາມ ຊອກກັບບ່າວຊຽງຕະຫຼອດ. ອ່ານ ໂອ້ຍ ເອົາ ຊະ ເອົານີ້ເດີ. ຂ້ອຍນີ້ແຫຼະ ບອກໃຫ້ເພິ່ນຕອນຢູ່ຫັ້ນແຫຼະ ຂ້ອຍບອກວ່າ ພອນ ເບິ່ງຄລິບຂ້ອຍແດ່ ເບິ່ງຂ້ອຍ ມື້ນີ້ເຂົາເຈົ້າໄປຖ່າຍຄລິບ. ໂອ້ ດີໆໆເນາະ ລາວວ່າ ຢູ່ບ້ານຕະກີ້ບໍ່ ລາວວ່າ ຈັກກັນຢູ່ລາວວ່າ. ໂດຍ ໂດຍ ຕິດຕາມເຂົ້າມາເລື່ອຍຕະຫຼອດ. ເອົາ ກະບໍ່ແນ່ພີ່ນ້ອງເນາະ ບໍ່ແນ່ ບໍ່ແນ່ເນາະ ມີຫຍັງແນ່ນອນ. ກຳລັງຕອກເພິ່ນໜ້ອຍເນາະ ຕອກຈັບໃສ່. ເອົາຕະປູເຂົ້າເລີຍ ໄລ່ຕິດຕັ້ງມັນເລີຍບໍ່ນີ້ ແລ້ວກໍໄລ່ຕິດຕັ້ງ ປະຕູໃຫຍ່ກໍຕິດຕັ້ງມື້ນີ້ລະວ່າບໍ່? ໂອ້ ເສດໄມ້ນີ້ເນາະ ຄຳຊິຈຸຫຼາຍແຮງ. ແມ່ນ. ເອົາຕະປູລົງມາ. ເບົາຊຽງ ຂີ້ເລື່ອຍນີ້ເຮົາເອົາອອກບໍ່ ຫຼືວ່າຖົມຢູ່ດິນເລີຍ? ຮະ? ຂີ້ເລື່ອຍນີ້ເຮົາເອົາອອກບໍ່ ຢູ່ຕາລາງເຮືອນຫັ້ນ ຫຼືວ່າຖົມຢູ່ໃນດິນເລີຍ? ບໍ່ແລ້ວ ກວາດອອກແລ້ວບໍ່? ເອົາອອກບໍ່? ກວາດອອກກໍໄດ້ແລ້ວ ໂດຍ ມັນຈັ່ງບໍ່ເນົ່າ ມັນເນົ່າແລ້ວມັນດິນມັນຍຸບ. ໂດຍ ມັນເປັນຂອງພວກເສດອ່ອນເດ້. ໂດຍ ກວາດອອກໄປນອກພຸ້ນລະ. ໂດຍ. ຊິກວາດອອກນອກ ແລ້ວໄປຖົມຢູ່ ກວາດແລ້ວກໍເອົາໄປຖົມໃສ່ໝ່ອງມັນທາງ ໂດຍ ທາງໂກນທາງຫຍັງ ໂດຍ ທາງລົດທາງອອກທາງເຂົ້ານະ ມັນກໍຈັ່ງແຫ້ງ ມັນຈັ່ງສະດວກສະບາຍ. ໂດຍ ຖົມໃຫ້ເຂົາເຈົ້າຢຽບແລ້ວ ເພາະວ່າທາງຫັ້ນແບບມີແຕ່ຂີ້ຕົມ ທາງມັນເປື້ອນເນາະ. ໂດຍ ດີລະ ເອົາຕົວນັ້ນແຫຼະ ເອົາເສດອັນນ່າ ເຂົາເຈົ້າກົບໄມ້ແລ້ວເອົາໄປຖົມທາງ. ໂດຍ ທາງມັນຈັ່ງບໍ່ໂກນ ທາງມັນຈັ່ງສະດວກສະບາຍເນາະ. ໂດຍ ທາງ ປອກບໍ່ໃສ່ແລ້ວເສື້ອຢາງເນາະ ເສື້ອຖົງຢາງເນາະ ເສື້ອຖົງຢາງ. ມື້ອື່ນກ່ອນ ມື້ນີ້ເຮົາພັກກ່ອນ. ຂ້ອຍໃສ່ນັ້ນສະຫຼົບໄປແລ້ວຂ້ອຍ ເສື້ອຫຼາຍ. ເອີ ເສື້ອເພິ່ນຮ້ອງເສື້ອອັນຫຍັງກໍອົບຜິວຊັ້ນບໍ່? ໂດຍ ເອີເນາະ ຄົນຊຸມື້ນີ້ເພິ່ນກໍເຮັດອອກມາຂ້າຄົນເນາະ ຄັນຊິເວົ້າເນາະ ເຮັດແບບ ໂອ້ ນຳບໍ່ທັນເລີຍພີ່ນ້ອງເອີຍ. ອັນຄືເຮົານີ້ແລ້ວໂລດແຫຼະ ຕາມບໍ່ທັນລະ ຢູ່ໄຮ່ຢູ່ນາຢູ່ສວນຢູ່. ເຫັນແຕ່ວ່າໃສ່ເສື້ອຜ້ານີ້ແບບແປກໆຊື່ໆຫັ້ນແຫຼະ ມັນວ່າທ້ວງກະ ຂະໜາດເສື້ອໂຕນີ້ເຮັດວຽກຜູ້ດຽວ ຂ້ອຍຖອດປະແລ້ວຂ້ອຍ. ເອີ ອັນນີ້ບໍ່ໄດ້ນີ້ ເຈົ້າຂອງຢູ່ບ້ານພຸ້ນນີ້ ຕົວແທນມານີ້. ເອີ ບໍ່ຈັນ ເສື້ອບໍ່ຈັນ ບໍ່ຈັນຍັງບໍ່ຂຶ້ນຕິ ຍັງຢູ່ ແຕ່ວ່າເດີນທາງມື້ນີ້ບໍ່ຈັກ ຈັກໜ້ອຍກໍບໍ່ຮູ້ຄືກັນ ແຕ່ວ່າເມືອຫຼາຍມື້ແລ້ວ ເພາະວ່າເຂົາເຈົ້າກໍມີວຽກຢູ່ບ້ານນະນະ. ເນາະ ເອົາເດີ ນ້ຳໃນເດີ ຊ່າງເຮົານະ ພາກັນຈັບກິນ. ມີແຕ່ວ່າມີຫຍັງເພີ່ມເຕີມຂາດຈັ່ງໃດກໍແຈ້ງບອກທີມງານເດີພໍ່ເດີ ເຈົ້າຊິຕ້ອງການຫຍັງຂາດຫຍັງກໍ ໂຕນີ້ຢູ່ໃນລະຫວ່າງອັນນ່າ ເຮັດດຳເນີນການໄປກ່ອນເນາະ. ໂອ້ ກໍຍັງບໍ່ທັນໄດ້ຂາດດອກ ຍັງ ຍັງ. ເອົາ ຫັ້ນລະ ອັນໃດຂາດກໍແຈ້ງບອກລ່ວງໜ້າໄວ້ ມັນຈັ່ງເວລາເຮົາເຮັດວຽກມັນຈັ່ງບໍ່ສະຫຼຸດ ຈັ່ງຍາວໄປເລີຍ. ມີແຕ່ລະລົມຫັ້ນແຫຼະພີ່ນ້ອງເນາະ ເລື່ອງບານປະຕູຫັ້ນແຫຼະ ແລ້ວກະເບິ່ງນຳກັນຫັ້ນແຫຼະ ເພາະວ່າເຂົ້າຜາແລ້ວນີ້ກະແມ່ນອັນນີ້ແຫຼະ ຕິດບານ ບໍ່ສູງບໍ່ເກີນ ພໍດີ 180 ພໍດີງາມ ດີສ່ຳກັບຄືເຮືອນລາວມານີ້ ດີງາມແລ້ວ. ຄັນວ່າ 190 ນີ້ສູງເດ້ນີ້ ຕິດ ມັນກໍບໍ່ງາມປານໃດ ພໍດີເດີນ 10 ເຊັນ ເອີ ເນາະ ເພາະວ່າອັນຄົນບ້ານເຮົາກໍ 160 70 ນີ້ກໍສຸດແລ້ວ ບໍ່ມີດອກ 180 ນະ. ແມ່ນ ແມ່ນຝຣັ່ງຕິ ຄັນ 180 ນີ້ມີແຕ່ຢູ່ພຸ້ນແຫຼະ ຝຣັ່ງກົ້ມນະ ຄັນຊິເວົ້າກັນ ຄວາມສູງ. ຂະໜາດຈຸອ້າຍກໍຍັງກາຍແຮງກະຕຶກຂ້ອຍ. ເອີຍເນາະ ເອົາລະຊະພີ່ນ້ອງເນາະ ມີແຕ່ວ່າມາອັບເດດນຳກັນຍາມເຊົ້າ ປາຍເດືອນເນາະ ປາຍເດືອນສະເທືອນໃຈ ວັນທີ 31 ແຫຼະ ມື້ອື່ນກໍໜ້າຈະເລີ່ມເດືອນໃໝ່ ວັນທີ 1 ບໍ່? ວັນທີ 1 ແຕ່ວ່າເຮົາກໍເລີ່ມເບິ່ງນຳກັນ ຕິດຕາມນຳກັນຈົນແລ້ວຈົນສຳເລັດພຸ້ນແຫຼະພີ່ນ້ອງເນາະ ຂັ້ນຕອນສຳລັບທາງຊຸດເຮືອນ ອັນນ່າ ກໍຍັງຂາດນີ້ແຫຼະພີ່ນ້ອງ ພວກສີພວກຫຍັງແຫຼະ ຕາມບໍ່ຊຽງເບິ່ງນີ້ ແຕ່ວ່າຫຼັກກໍມີແຕ່ວ່າຢາກເນັ້ນທາງອັນນ່າ ບານປະຕູຕົວນີ້ເນາະ ດຽວ ໂດຍ ລະລົມເບິ່ງນຳທີມງານວ່ານຳໃຜມີແດ່ນະ ກໍໄປແຈ້ງມາ ແລ້ວກໍມາຊື້ມອບໄວ້ໃຫ້ຊ່າງຕອນນີ້ເລີຍຊະພີ່ນ້ອງ ເພາະວ່າເພິ່ນເຮັດນີ້ບໍ່ໄດ້ເຫິງເດ້ພີ່ນ້ອງເນາະ. ໂດຍ ປຸບປັບແລ້ວກໍແມ່ນປະກອບແລ້ວ ແລ້ວກໍແມ່ນແຕ່ນັ້ນແຫຼະພີ່ນ້ອງ ສຳເລັດນີ້ເນາະ ປະມານອີກອັນນ່າ ເຕັມທີ່ກໍ 5-6 ມື້ນີ້ກໍເລີ່ມແລ້ວເນາະ. ເອົາ ລຸ້ນຊົມເບິ່ງນຳກັນພີ່ນ້ອງເນາະ ຈັ່ງໃດກໍຕິດຕາມ ກົດໄລກົດແຊເບິ່ງນຳກັນນະພີ່ນ້ອງເນາະ ເພື່ອຄວາມສຳເລັດ ແລ້ວກໍທາງນ້ອງເພິ່ນ ແລ້ວກໍທາງຄອບຄົວ ແລ້ວກໍ FC ແລ້ວກໍທາງຜູ້ໃຫຍ່ທີ່ເພິ່ນຊົດຊ່ອຍເນາະ ເບິ່ງຄວາມສຳເລັດນຳກັນເນາະ. ດຽວຊ່ວງແລງໆ ດຽວຈັ່ງຊິເຂົ້າມາຢ້ຽມມາຢາມໃໝ່ເນາະ ບໍ່ຊຽງກໍຊິໄປວຽກຕໍ່ອີກກ່ອນ ເພາະວ່າມື້ນີ້ມີນັດໝາຍເຂດນ້ອງຄຳດີຢູ່ບ້ານສະທຶມ ຕ້ອງໄປຮອບເຊົ້າຫຼືຮອບທ່ຽງພີ່ນ້ອງເອີຍ ເພາະວ່າຢ້ານຟ້າຝົນ ຖ້າວ່າຊ່ວງຄ່ຳໆ ຢ້ານວ່າຟ້າຝົນມາເວລາເກົ່າເວລາເດີມເນາະ. ໄປເນາະ ລ່ຳລາກ່ອນເດີນ້ອງເດີ. ໂດຍ ແລ້ວກະຂໍຂອບຄຸນຂອບຄຸນທາງ FC ແລະ ທາງຜູ້ໃຫຍ່ໃຈດີທີ່ເຂົ້າມາຮັບຊົມຄລິບນີ້ເດີ ແລ້ວກະຂໍໃຫ້ອ້າຍເດີນທາງປອດໄພ ໂດຍ ຂໍພະເຈົ້າອວຍພອນເດີ. ໂດຍ ເອົາ ພີ່ນ້ອງເນາະ ໄປເນາະ ແລ້ວກະອັນຈົບຈາກນີ້ແລ້ວ ແຕ່ວ່າຊິເຂົ້າໄປຫາທາງແມ່ນ້ອງເອິງກ່ອນພີ່ນ້ອງເນາະ ແມ່ນ້ອງເອິງ ແລ້ວກະແມ່ນວ່າຫາກິນເຂົ້າ ແລ້ວກະແມ່ນຕໍ່ເຂດນ້ອງຄຳດີເລີຍພີ່ນ້ອງເອີຍ. ເມື່ອວານນີ້ບໍ່ໄດ້ເຂົ້າໄປຫານ້ອງເພິ່ນເນາະພີ່ນ້ອງເນາະ. ເອົາເດີຊ່າງເດີ. ກັບກ່ອນເດີ ຕອນແລງພຸ້ນລະ ຄັນມີຫຍັງກະແຈ້ງບອກທີມງານລະ ເພິ່ນເຂົ້າມາຫຼາຍຄົນຢູ່ ຂາດຫຍັງກະ ດຽວຈັ່ງເພິ່ນຊິແຈ້ງບອກອີກເທື່ອໜຶ່ງ. ອ່ະ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.